ຄລິບນີ້ເຮົາມາເບິ່ງວິທີການເຈນພາບເພື່ອວ່າຊິເອົາໄປລົງຂາຍໃສ່ Adobe Stock ເນາະ ວ່າວິທີການຂັ້ນຕອນນັ້ນມັນເຮັດແນວໃດເນາະ. ກໍຄືເຮົາໄປເຈນພາບແລ້ວ ຫຼັງຈາກນັ້ນເຮົາກໍມາ upscale ເນາະ, ຫຼັງຈາກນັ້ນແລ້ວເຮົາກໍຈຶ່ງເອົາໄປວາງຂາຍໃນແພລດຟອມຂອງ Adobe Stock ທີ່ວ່າມັນສາມາດຂາຍໄດ້. ດຽວມາເບິ່ງນຳກັນເລີຍເນາະວ່າມີຂັ້ນຕອນເຮັດຈັ່ງໃດ. ຂັ້ນຕອນຂອງເຮົາກໍແມ່ນໄປສ້າງ prompt ເນາະ, ສ້າງ prompt ຂຶ້ນມາໂດຍນຳໃຊ້ ChatGPT ບໍ ຫຼືວ່າ Gemini ອີ່ຫຍັງຕ່າງໆເນາະ, ເພື່ອເຮົາມີຮູບແບບທີ່ເຮົາສົນໃຈແລ້ວ ເຮົາກໍສາມາດສັ່ງໃຫ້ AI ໃນການສ້າງ prompt. ຫຼັງຈາກທີ່ AI ສ້າງໃຫ້ແລ້ວເນາະ, ເຮົາກໍມີແຕ່ມາ generate prompt ຕ່າງໆເນາະ ເພື່ອໃຫ້ມາເປັນຮູບທີ່ເຮົາຕ້ອງການເນາະ. ແລ້ວຂະໜາດຂອງຮູບເນາະ ກະແມ່ນມັນຈະໄດ້ຢູ່ປະມານ 1536 ກັບ 1024, ແຕ່ວ່າສິ່ງທີ່ເຮົາຕ້ອງການນັ້ນກໍຄືປະມານ 4K ເນາະ ຫຼືວ່າ 4 ລ້ານພິກເຊວເນາະ, ແລ້ວກະຢູ່ໃນສັດສ່ວນຂອງມັນແມ່ນ 3:2 ຫຼືວ່າ 16:9 ເນາະ ຈຶ່ງຈະສາມາດຂາຍໄດ້ໃນເວັບນີ້. ຫຼັງຈາກທີ່ເຮົາໄດ້ຮູບແລ້ວເນາະ ກໍຕ້ອງມາໄດ້ upscale ຂຶ້ນເນາະ, ເພາະວ່າ scale ຂອງມັນ ຫຼືວ່າຂະໜາດຂອງຮູບຫັ້ນ ມັນບໍ່ໄດ້ສັດສ່ວນທີ່ Adobe ຕ້ອງການເນາະ. Adobe ຕ້ອງການນັ້ນກໍຄື 4 ລ້ານເນາະ, ແຕ່ວ່າມັນເຈນອອກມານີ້ປະມານລ້ານປາຍໆ ຫາ 2 ລ້ານເນາະ. ສະນັ້ນເຮົາຕ້ອງໄດ້ມາ upscale ກ່ອນ. ດຽວມາເບິ່ງວິທີ upscale ເນາະ. ກັບໂປຣແກຣມ upscale ກໍມີຫຼາຍເນາະ, ແຕ່ວ່າອາຈານໃຊ້ໂປຣແກຣມ upscale ຕົວນີ້ ເພາະວ່າມັນເປັນໂປຣແກຣມຟຣີເນາະ, ແລ້ວກໍເຮົາສາມາດ upscale ໄດ້ໂດຍທີ່ເຮົາລໍຖ້າຮູບໜຶ່ງກໍປະມານຢູ່ປະມານ 2 ຫາ 3 ນາທີເນາະ. ນັ້ນກໍມາເຂົ້າທີ່ເວັບໄຊເນາະ Adobe Stock ນັ້ນກໍຄື contributor ເນາະ ເພື່ອສ້າງລາຍຮັບ. ປັດຈຸບັນກໍມີລາຍຮັບເຂົ້າມາແລ້ວເນາະ, ມີລາຍຮັບເຂົ້າມາເນາະ, ກໍມີພາບ ມີຮູບຫຍັງຕ່າງໆເນາະ, ແຕ່ວ່າຂະໜາດຮູບຂອງເຮົານີ້ກໍຍັງເປັນຕົວເກົ່າ ເປັນຮູບຖ່າຍ, ແຕ່ວ່າບັດນີ້ເຮົາຈະເປັນແບບລັກສະນະເຈນຮູບອອກມາ. ດຽວມາເບິ່ງວິທີການອັບໂຫຼດນຳກັນເລີຍເນາະ ວ່າອັບໂຫຼດແນວໃດເນາະ ເພື່ອເຮົາຊິໄດ້ຮູບທີ່ເອົາໄປວາງຂາຍໄດ້. ໃນປຸ່ມອັບໂຫຼດນີ້ເນາະ ເຮົາກໍສາມາດຄລິກໄດ້ເລີຍເນາະ ອັບໂຫຼດ. ແລ້ວຢູ່ນີ້ເຮົາກໍສາມາດ drag ມາໃສ່ໄດ້ເນາະ ຕົວນີ້ເນາະ. ກໍຄືອັນນີ້ແມ່ນເງື່ອນໄຂຕ່າງໆເນາະ ເປັນໄຟລ໌ PNG ເປັນໄຟລ໌ JPEG ບໍ ເປັນໄຟລ໌ AI ວິດີໂອຫຍັງຕ່າງໆ ກໍສາມາດເອົາມາຂາຍໄດ້. ຕົວນີ້ລະກໍແມ່ນເຮົາກໍເລືອກເນາະ browse ເນາະ browse ໄປຫາຮູບທີ່ເຮົາຕ້ອງການເນາະ, ກໍຄືຕົວນີ້ເນາະ ທີ່ເຮົາເຈນມາແລ້ວເມື່ອກີ້ນີ້ ເລືອກມາໃສ່. ຫຼັງຈາກນັ້ນກໍກົດໃສ່ open ປຶບ ໂປຣແກຣມກໍຈະປະມວນເນາະ ປະມວນເພື່ອການອັບໂຫຼດຂອງຮູບຂອງເຮົາເຂົ້າໄປ. ທີ່ສຳເລັດແລ້ວເນາະ ມັນກໍຈະຂຶ້ນມາຕົວນີ້ເນາະ ມີແທັກ ມີຫຍັງຕ່າງໆ. ແລ້ວຕົວນີ້ແມ່ນສຳຄັນເນາະ ສຳຄັນຢູ່ທີ່ເຂົາເອີ້ນວ່າ detail ເນາະ detail ຂອງມັນເນາະ ວ່າຮູບຂອງເຮົາເປັນຮູບປະເພດໃດ. ຕົວນີ້ຕ້ອງບອກລະອຽດເນາະ. ຕົວນີ້ເປັນແບບຮູບໂຟໂຕ້ບໍເນາະ, ອັນນີ້ເປັນຮູບແຕ້ມເນາະ, ຕົວນີ້ອາດຈະເປັນຮູບຖ່າຍເນາະ ຮູບໂຟໂຕ້. ແລ້ວຕົວນີ້ເປັນແບບ business ເນາະ ເປັນພວກແທ່ງກຣາຟຫຍັງຕ່າງໆເນາະ ທີ່ວ່າເຂົາເຈົ້າມັກໃຊ້ ເປັນພາສາອັງກິດເນາະ. ແລ້ວຕົວນີ້ມັນສຳຄັນເນາະ ມັນວ່າ create using by generative AI tool ເນາະ, ຕົວນີ້ຕ້ອງໄດ້ຄລິກເນາະ ຄລິກເພື່ອບອກໃຫ້ໂປຣແກຣມມັນຮູ້. ຫຼັງຈາກນັ້ນເຮົາກໍຄລິກໃສ່ອີກ ໂອເຄ ຄລິກໃສ່ຕົວນີ້ເພື່ອບອກວ່າມັນເປັນຊັບສິນເນາະ ແຕ່ກ່ຽວກັບການນຳໃຊ້. ຕົວນີ້ແມ່ນ keyword ເນາະ keyword ແມ່ນສຳຄັນທີ່ສຸດເນາະ ກໍຄືໃຫ້ເຮົາໃສ່ເພື່ອໃຫ້ການຊອກຫາທີ່ເນາະ the man using digital tablet ເນາະ, ອັນນີ້ແມ່ນ the man using digital tablet ບໍເນາະ the man using tablet computer. ຕົວນີ້ມັນອາດຈະແມ່ນ using digital ປ່ຽນຕື່ມເນາະ ອາດຈະແມ່ນກຣາຟເນາະ, ຕົວນີ້ແມ່ນໃຊ້ຊາດເນາະ. ແລ້ວຕົວນີ້ແມ່ນ keyword ທີ່ສຳຄັນເນາະ ຕົວນີ້ຕ້ອງມີເນາະ, ຕົວນີ້ເປັນແບບ business ບໍເນາະ ເປັນ hand ເປັນ mobile ເນາະ smartphone financial ເນາະ, ແລ້ວກະຕົວນີ້ແມ່ນ display marketing ບໍ screen ອີ່ຫຍັງຕ່າງໆເນາະ ໃສ່ເພື່ອຄຳໃນການຄົ້ນຫາ. ຫຼັງຈາກສຳເລັດແລ້ວກະມີແຕ່ກົດວ່າ submit file ເລີຍເນາະ ປຶບ ແລ້ວກະມາຢືນຢັນເນາະ ຢືນຢັນ. ຈາກນັ້ນກໍກົດ continue ເນາະ. ຕົວນີ້ເປັນການຢືນຢັນວ່າແມ່ນມະນຸດບໍ່ ອີ່ຫຍັງຕ່າງໆເນາະ, ກໍແມ່ນແມວເນາະ. ຕົວນີ້ເຮົາກໍເລືອກເອົາຕົວໃດທີ່ແມ່ນແມວ. ຖ້າວ່າໃສ່ຕົວນີ້ມັນກໍຈະບໍ່ເຮັດໃຫ້ເນາະ, ມັນຈະບໍ່ verify ໃຫ້ ຫຼືວ່າຢືນຢັນໃຫ້. ຕົວນີ້ມັນຈະໄດ້ເຮັດແຕ່ເທື່ອທຳອິດດອກເນາະ, ມັນບອກວ່າອັນນີ້ແມ່ນຄົນກຳລັງເຮັດຫຍັງເນາະ. ຖ້າເຮົາຕອບ ອັນນີ້ມັນຈະຄິດວ່າແມ່ນບອດເນາະ, ບອກວ່າແມ່ນສະຖານະຫຍັງເນາະ action ຂອງຄົນນີ້ນະ ແມ່ນຄົນເຮັດອີ່ຫຍັງເນາະ. ຈາກນັ້ນເຮົາກໍພຽງແຕ່ຄລິກ verify ປຶບ ກໍຖືວ່າສຳເລັດເນາະ. ຫຼັງຈາກນັ້ນກໍພຽງແຕ່ຖ້າແພລດຟອມເນາະ, ຖ້າແພລດຟອມຂອງ Adobe ເນາະ ກວດສອບຢູ່ໃນລະຫວ່າງ 5 ຫາ 7 ອາທິດເນາະ. ຫຼັງຈາກນັ້ນນະ ຮູບຂອງເຮົາກໍຈະຖືກອັບໂຫຼດຂຶ້ນເທິງ Adobe Stock ເນາະ, ແລ້ວກໍສາມາດທີ່ຈະເຜີຍແຜ່ ຫຼືວ່າຂາຍໄດ້ເນາະ. ກໍມີແຕ່ເຮົາລອງເຮັດ ແລ້ວກໍລອງ ເບິ່ງເນາະວ່າເຮົາຊິສາມາດຜະລິດໄດ້ສ່ຳໃດເນາະ. ຖ້າວ່າເປັນໄປໄດ້ກະມື້ລະສອງຮູບເນາະ ຫຼືວ່າອາທິດລະ 10 ຮູບກໍໄດ້ເນາະ. ເຮົາຄ່ອຍໆ ທະຍອຍໆເຮັດລົງໄປເນາະ ແລະ ມັນອາດຈະເຫັນຜົນຊ້າແດ່ເນາະ ອາດຈະແມ່ນ 3 ເດືອນ 6 ເດືອນເນາະ ແຕ່ວ່າມັນກໍເຫັນຜົນ. ສຳລັບຄລິບນີ້ຍາວໜ້ອຍໜຶ່ງເນາະ ແຕ່ວ່າກໍເປັນປະໂຫຍດໃຫ້ແກ່ທຸກຄົນເນາະ ແລ້ວກໍມີຢູ່ໃນບົດຮຽນຂອງເຮົາເນາະ. ສຳລັບຄລິບນີ້ຂໍຂອບໃຈ ຝາກກົດໄລ ກົດແຊ ແລ້ວກໍເຊບຄລິບນີ້ເນາະ ກໍເພື່ອວ່າເຮົາໄດ້ເຮັດນຳ ປະຕິບັດນຳເນາະ ບໍ່ຈຳເປັນຕ້ອງມາຮຽນມາຫຍັງເນາະ ເຮົາກໍສາມາດຝຶກເອົາໄດ້ ຮຽນເອົາໄດ້ເຊັ່ນດຽວກັນ. ຂໍຂອບໃຈ.